ສະບາຍດີເນາະທຸກຄົນ, ຕອນນີ້ກໍຢູ່ປ່າຄືເກົ່າເດີ. ຫຼັງຈາກທີ່ເຮົາໄດ້ໄປແລ້ວໂຕໜຶ່ງ, ຕອນນີ້ເຮົາກໍໄປຕໍ່ເນາະທຸກຄົນ. ໄປຕໍ່ເນາະ ວ່າຊິເຈີອີກຫຼືບໍ່ຫັ້ນນະທຸກຄົນເອີຍ. ໄປຕໍ່ເດີ. ໄປຕັດຫຍ້າສວນເນາະ, ແຕ່ວ່າເນື່ອງຈາກອັນນັ້ນ ຈັກມັນເພບ່ອນສາຍດຶງເນາະ, ກໍເລີຍບໍ່ໄດ້ຖືກະແຈມາ, ກໍເລີຍບໍ່ໄດ້ຕັດຫຍ້າຊ້ຳ, ຕັດໜ້ອຍດຽວເນາະທຸກຄົນ. ອັນນັ້ນຕອນນີ້ເຮົາກໍໄປເຂົ້າປ່າຕໍ່ເດີ. ເຫິງແລ້ວບໍ່ໄດ້ເຂົ້າປ່າເນາະ, ບໍ່ມີໂອກາດທີ່ຈະເຂົ້າປ່າ ຈະຊອກແລ່ນເນາະ. ມື້ນີ້ກໍເລີຍມີໂອກາດ ເນື່ອງຈາກເຮົາຄາວຽກນຳເນາະ, ວຽກກໍຫຼາຍວຽກເນາະ, ວຽກສ່ວນຕົວນຳ. ແຕ່ວ່າຕອນນີ້ເຮົາກໍມີໂອກາດເຂົ້າປ່າ ແລະ ຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ເອົາ ຈັ່ງໃດກໍຕິດຕາມໄປເບິ່ງນຳກັນເນາະ. ເຮົາກໍຮູ້ສຶກວ່າຍຸງຫຼາຍໆເນາະ, ບໍ່ໄດ້ຖືເສື້ອຊົງແຂນຍາວ, ເສື້ອແຂນຍາວເນາະ. ນີ້ ເບິ່ງຍຸງນີ້ ບໍ່ຖືຊົງແຂນຍາວເນາະ ກັບເສື້ອແຂນຍາວ. ນີ້ແມ່ນນ້ຳໝາກຈັບເນາະ ຮົ່ວເນາະ. ໂຕນີ້ນີ້ບ່ອນອັນນັ້ນ ເຂົາເຈົ້າເຮັດອາຣອດເນາະ, ບໍ່ຮູ້ວ່າຂອງຜູ້ໃດ. ແຕ່ວ່າຄືຊິແມ່ນເຂົາແກ່ເຂົາປົດແລ້ວເບາະ, ບໍ່ເຫັນຫຍັງ, ບໍ່ເຫັນເຊືອກ, ບໍ່ເຫັນຮອຍຫຍັງເນາະ, ເຫັນແຕ່ປ່ອງນີ້. ໝານ້ອຍ ໝານ້ອຍຫຼົງທາງເດີ. ໄກ່ປ່າບິນໄປພຸ້ນກີ້ນີ້ເນາະ, ເປັນໄກ່ຕົວແມ່. ໂອ້ ນີ້ບ່ອນອັນນັ້ນ ບ່ອນໄມ້ເພິ່ນປະໄວ້ເນາະ, ເຫິງແລ້ວ ຄືຊິແມ່ນເປັນປີແລ້ວບໍ່ ຕາມເບິ່ງໄມ້ທີ່ເພິ່ນກອງປະໄວ້ນີ້. ພຸ້ນ ປາແຕ່ກົກຕົວນັ້ນນະ, ແຕ່ວ່າເປືອກໄມ້ກໍລອກໝົດແລ້ວ, ໜ້າຈະແມ່ນເຫິງແລ້ວເນາະ. ໝາໃຫຍ່ຍັງບໍ່ທັນມາເທື່ອເນາະ. ໂອ້ ມັນ ໂອ້ ນົກອີຫຍັງ ໄດ້ຍິນສຽງນົກແລ້ວເຫົ່າເລີຍເນາະ. ໂອ້ ໝານີ້ບໍ່ໄດ້ແລ້ວເນາະ, ໄດ້ຍິນນົກບິນຢູ່ເທິງແລ້ວໄຫ້ ບໍ່ແມ່ນເຫົ່າເລີຍເນາະ. ຕົ້ນໝາກກະບົກນີ້ ປ້າໂທ້ ພີ່ນ້ອງ ອັນນັ້ນຕົ້ນໄມ້ໂຕນີ້ໃຫຍ່ ໃຫຍ່ແທ້ສົມຄວນເນາະ. ນີ້ ໂອ້ ໃຫຍ່ສົມຄວນເດີພີ່ນ້ອງເອີຍ. ຕອນນີ້ເຮົາກະອອກຮອດທາງເນາະ ເປັນທາງເກົ່າ ທາງລົດແຕ່ເຫິງເນາະ ແຕ່ວ່າຄົນກະທ່ຽວດຸຢູ່ ແຕ່ເຮົາຊິເຂົ້າບ່ອນນີ້ຕໍ່ເນາະ. ນີ້ ໂອ້ ຟ້າກະເລີ່ມຮ້ອງເນາະ ແຕ່ວ່າຈັ່ງໃດກະລຸ້ນນຳກັນເນາະທຸກຄົນເອີຍ. ໂອ້ ພີ່ນ້ອງເອີຍ ເບິ່ງອັນນັ້ນ ບ່ອນໄກ່ປ່ານີ້ຫາກິນ ໂອ້ຍ ບ່ອນໄກ່ປ່າຫາເຫຍື່ອນີ້ ໂອ້ ມີແນວສົງໄສແລ້ວ ກົກໂຕນີ້ເນາະ. ໄກ່ປ່າຢູ່ພຸ້ນ ຕາດ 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 ພາກັນຮ້ອງ ຄືຊິຫຼາຍໂຕແລ້ວ ໄກ່ປ່າຢູ່ພຸ້ນ. ແຕ່ກີ້ນະພີ່ນ້ອງເອີຍ ອັນນັ້ນລົງໃສ່ຫ້ວຍໂຕນີ້ກໍເຄີຍເຈີແລ່ນແຕ່ກີ້ເນາະ ແຕ່ວ່າປີນີ້ບໍ່ຮູ້ຄືກັນ ແຕ່ປີສອງປີຫຼັງເຄີຍໄດ້ລົງໃສ່ຫ້ວຍໂຕນີ້ເນາະ. ໝານ້ອຍເຫົ່ານົກກົດເນາະ ນົກກົດໃນພຸ່ມໄມ້ໄຟ ໄມ້ໄຜ່. ວ້າວ ຝົນກຳລັງຈະຕົກແລ້ວພີ່ນ້ອງເອີຍ ຄືຈະບໍ່ພໍ້ຫຍັງແລ້ວເນາະ ບັດນີ້ເນາະ ຝົນກຳລັງຕົກແລ້ວເດີ.